ໂດຍ ບ່າວນົງຫາແດ່ ບັດນີ້ມັນກະແຈມັນບໍ່ຖືກແຫຼະ. ຕະກີ້ນັ້ນມັນຂ້ອຍຫັນໄດ້ຢູ່ ແຕ່ວ່າໄປປ່ຽນແມັກໃໝ່ນະ ເຂົາໃສ່ນັອດໃຫ້ໃໝ່ ແລ້ວມັນບໍ່ຖືກກັນບັດນີ້. ອັນນ່າ ກະແຈແຖມມາກັບລົດຫັ້ນນະ ມີແຕ່ວ່າເຈົ້າຢືມບລັອກມາແດ່ ບລັອກນີ້ມັນຊິເປັນນັອດນີ້ ບລັອກຕົວນັ້ນນີ້ບໍ່? 17 ບໍ່? ເອົາມາເຜື່ອໄວ້ກໍໄດ້ 17 19 ປະມານນີ້ແຫຼະ ຫຼືວ່າເອົາກະແຈສີ່ຂາມາເລີຍກໍໄດ້ ກະແຈສີ່ຂາແຖມມັນລົດໄຖນະ ໃຫ້ບ່າວຕູນເອົາມາໃຫ້ກໍໄດ້ ຢ່າວ່າເຈົ້າບໍ່ວ່າງກໍ ເທົ່າໃດກໍໄດ້ ແຕ່ບໍ່ໃຫ້ເກີນ 2 ນາທີ ເອົາສັ້ນກໍຍາວແລ້ວ. ໂດຍ ບ່າວນົງຫາແດ່ ບັດນີ້ມັນກະແຈມັນບໍ່ຖືກແຫຼະ. ຕະກີ້ນັ້ນມັນຂ້ອຍຫັນໄດ້ຢູ່ ແຕ່ວ່າໄປປ່ຽນແມັກໃໝ່ນະ ເຂົາໃສ່ນັອດໃຫ້ໃໝ່ ແລ້ວມັນບໍ່ຖືກກັນບັດນີ້. ອັນນ່າ ກະແຈແຖມມາກັບລົດຫັ້ນນະ ມີແຕ່ວ່າເຈົ້າຢືມບລັອກມາແດ່ ບລັອກນີ້ມັນຊິເປັນນັອດນີ້ ບລັອກຕົວນັ້ນນີ້ບໍ່? 17 ບໍ່? ເອົາມາເຜື່ອໄວ້ກໍໄດ້ 17 19 ປະມານນີ້ແຫຼະ ຫຼືວ່າເອົາກະແຈສີ່ຂາມາເລີຍກໍໄດ້ ກະແຈສີ່ຂາແຖມມັນລົດໄຖນະ ໃຫ້ບ່າວຕູນເອົາມາໃຫ້ກໍໄດ້ ຢ່າວ່າເຈົ້າບໍ່ວ່າງ ກໍໃຫ້ໄປຜູ້ໃດຜູ້ໜຶ່ງຂີ່ມາໃຫ້ແດ່. ຢູ່ບ່ອນໃດລະບັດນີ້? ເຈົ້າເຄີຍໄປບໍ່? ໜອງສາລີຫັ້ນ ໜອງເດີມຫັ້ນ. ເອີ ສວນໜອງເດີມ. ເຄີຍ. ຢູ່ສວນໜອງເດີມແຫຼະ. ຢູ່ສວນນັ້ນແຫຼະ. ໂອ້ຍ ກຸນແຈບໍ່ມີບາດນີ້. ຫຼືເຈົ້າຊິໄປບໍ່? ນ້ອງໄປກໍໄດ້. ອ່ານບໍ່ຜູ້ດຽວ? ຢ້ານ. ຢ້ານ. ຫຼືໄປນຳກັນບໍ່? ໄປກໍໄປ ຖ້າວ່ານັ້ນ ໄອ້ແດງ ມາແລ້ວຊິໂທຫາ. ໂດຍ ຖ້າໄມ້ມາໂທຫາເດີ ໃຫ້ເພິ່ນຖ້າເດີ ບໍ່ພາເອົາລົງເດີ. ໂດຍ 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 ໂອເຄ ໄປ ໄປຢືມນັ້ນກ່ອນພີ່ນ້ອງເອີຍ ໄປ. ໄປພີ່ນ້ອງເອີຍ ໄປຫາກະແຈໃຫ້ອ້າຍບ່າວຕິ່ງທອງກ່ອນພີ່ນ້ອງເນາະ. ໄປ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາຕໍ່ຄລິບນີ້ ລາຊ່າງ ໄປຫາໄອ້ຕຽງ ລົດເພພີ່ນ້ອງເອີຍ. ຕອນນີ້ກໍໄປຊອກເບິ່ງກະແຈກັບໄອ້ບ່າວນົງ. ສະບາຍດີເດີ. ໂດຍ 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 ຂັບລົດຢູ່. ໂອເຄພີ່ນ້ອງເອີຍ ໄປ. ຮູ້ຈັກກັນຕິກັບອາເຢີ ເຢີ ອາເຢີ ໄດ້ຢູ່ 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 ໄດ້ຢູ່. ເອົາ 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 ຊິຢຽບຕໍ່. ລະວັງເດີ ລະວັງເດີ ບືນ. ເປັນຫຍັງ ແຕ່ວ່າລົດໄອ້ຕຽງນີ້ກະບຸ ກໍຄືໄອ້ນ້ອງວ່າຫັ້ນແຫຼະ ເພິ່ນບໍ່ໄດ້ແປງລົດ ບໍ່ໄດ້ຕົນລົດເນາະ ເພິ່ນບຸເລີຍ. ແມ່ນ ແມ່ນ ນີ້ແຫຼະ ຮ້ານນີ້ແຫຼະ ມັນຍັງເປີດ. ນີ້ຫາ ປິດໄປ ຮ້ານພຸ້ນ. ເອົາແຫຼະ ຮ້ານນີ້ກໍປິດ. ໄປ ໄປ ໄປຖາມເອົານຳພີ່ນ້ອງກໍໄດ້. ນີ້ກະແຈສີ່ຂາກໍໄດ້ນະ ກະແຈສີ່ຂາຫັ້ນແຫຼະ. ບລັອກ ບໍ່ບລັອກອັນນີ້ ບໍ່ບລັອກ. ອໍ ຈອດຢູ່ນີ້ແຫຼະ. ນັ້ນໆໆ ແຈສີ່ຂາ ຫຼືວ່າບລັອກນຳເດີ. ໂອເຄ ໂອເຄ. ດຽວຊິໄປ ເພາະວ່າລົດຈັກ ລົດມັນຍາກໆແດ່ ຖ້ານ້ອງຊິເຂົ້າໄປເອົາຢູ່ເທິງນີ້ ຢູ່ນີ້ ຖ້າຢູ່ນີ້ແປັບໜຶ່ງເດີ. ໃກ້ບໍ່? ບໍ່ໄດ້ໄກ ໂອເຄ ວິດເຮືອນຫຼັງນີ້. ໂອເຄເນາະ ມາຢືມກະແຈກະໄດ້ເປັນທີ່ຮຽບຮ້ອຍແລ້ວ ດີແຕ່ວ່າຊ່າງເພິ່ນໃຈດີພີ່ນ້ອງເອີຍ ເພິ່ນໃຫ້ກະແຈສີ່ຂາ ແລ້ວກະກະແຈບລັອກເນາະ ຕາມທີ່ອ້າຍຕຽງເພິ່ນໃຫ້ຊອກມາໃຫ້ພີ່ນ້ອງເອີຍ. ຊ່າງເພິ່ນໃຈດີ. ໂອເຄ ທຸກຄົນມາ ແຕ່ວ່າໄປເຈີກັນຢູ່ອັນພຸ້ນເລີຍ ຢູ່ລົດອ້າຍຕຽງເລີຍພີ່ນ້ອງເນາະ. ດີທີມງານເຮົາກໍເປັນຊ່າງນີ້ເດີ ຊ່າງເກົ່າພີ່ນ້ອງເອີຍ ກໍຮູ້ກະແຈຢູ່. ໄປ ເພິ່ນເຮັດຫຍັງອະ? ເພິ່ນກໍແປງລົດນັ້ນແຫຼະ. ດຽວບ່າວຕູນຊິອັບເດດໃຫ້ເບິ່ງວ່າເສັ້ນທາງນີ້ມັນຍາກໜ້ອຍຫຼາຍສ່ຳໃດພີ່ນ້ອງເອີຍ. ແມ່ນລົດຈັກນີ້ກໍພໍໄປໄດ້ຢູ່ ເພາະວ່າມັນມີທາງນ້ອຍ. ລົດໃຫຍ່ນີ້ປ່ຽນ ຫຼີກບໍ່ເປັນ ລົດໃຫຍ່ ແຕ່ຂີ້ຫີນ. ທາງນີ້ນີ້ ຫຼາຍຄົນກໍຊິຄຸ້ນໆຢູ່ທາງນີ້ ເພາະວ່າບ່າວຕຽງທອງເພິ່ນເຄີຍມາຖ່າຍຫຼາຍເທື່ອ. ເຫັນເລີຍເດ້ ຢູ່ນີ້ເຫັນເລີຍເດ້ເນາະ ພີ່ນ້ອງເອີຍ. ໃນລະຫວ່າງທາງນີ້ກໍຊິຖ່າຍໃຫ້ເບິ່ງໜ້ອຍໜຶ່ງ. ໂອ້ ຕະຫຼາດ ພີ່ນ້ອງເອີຍ. ຍ່າງຄົນດຽວກໍຢ້ານແດ່ເດີ. ແມ່ນ ຄົນດຽວນີ້ ໂອ້ຍ ບ່າວຕູນນີ້ຈ້າງກໍບໍ່ມາ. ນີ້ພີ່ນ້ອງເອີຍ ແມ່ນເບິດນີ້ພີ່ນ້ອງເອີຍ. ເຊັດ ເຊັດ ທາງເຮົາ. ແມ່ນເບິດເລີຍພີ່ນ້ອງເອີຍ. ນີ້ແຫຼະເສັ້ນທາງພີ່ນ້ອງເອີຍ ແຕ່ຂີ້ຫີນ. ວ່າຢູ່ນີ້ມັນມີເຂື່ອນ ເພິ່ນເຮັດເຂື່ອນ ເຂື່ອນໄຟຟ້າ. ບໍ່ແມ່ນເນາະນີ້ເນາະ. ສະບາຍດີເດີ. ເອົ້າ ໄດ້ແລ້ວບໍ່? ໄດ້ແລ້ວບໍ່? ບໍ່ ບໍ່ນີ້ ປອກ ປອກ. ສິລິພັນ. ບໍ່ ບໍ່ ບໍ່. ເອົ້າ ມີຄົນມາເອົາແລ້ວພີ່ນ້ອງເອີຍ. ບໍ່ ບໍ່ ບໍ່. ມີ ໝົກຍິງເດ້. ເປັນໄປໄດ້ບໍ່? ໄກບໍ່? ຊິໄປນຳບໍ່? ໄປເລີຍ ໄປກໍໄປເລີຍ. ໄປ ໄປ. ໂອເຄ ໄປຊະ. ໄປ. ເຂົາບໍ່ບອກ ຊິມາແລ້ວ ບອກເພິ່ນແລ້ວ. ແມ່ນ. ໂອເຄ ໂອເຄ ໄປ ໄປຍັງ ໄປ ບ່ອນນັ້ນແຫຼະ ບ່ອນເຮົາໄປມື້ນັ້ນແມ່ນບໍ່? ໄປສວນໄດ້ບໍ່? ເຄີຍໄປແລ້ວຕອນນັ້ນ. ກະທີ່ຈິງນີ້ກະໃຫ້ນຳນ້ອງນີ້ກະໄດ້ ແຕ່ວ່າເຮົາກະຢາກໄປເບິ່ງເລີຍເນາະ ຢາກໄປເບິ່ງໄປນຳກັນເລີຍ ເພາະວ່າກະຄືເວົ້າເມື່ອກີ້ນີ້ແຫຼະ ບໍ່ໄດ້ເວົ້າຫຍອກເດີພີ່ນ້ອງເອີຍ. ທາງອ້າຍນົງກະເປັນຊ່າງ ເປັນຊ່າງແປງລົດນະ ຈະໃຫ້ທາງອ້າຍນົງເລີຍໄປເບິ່ງ ໄປແປງໄປເບິ່ງເລີຍ. ເອົາໄປຫາອອກຢູ່ບໍ່ ບອກໄປນີ້ ເອົາໄປເລີຍ. ມັນບໍ່ຊັດແລ້ວລົດອັນນີ້ ລົດອ້າຍໂອເຄຢູ່ ລົດຄັນໃໝ່. ງເຂົ້າແລ້ວພີ່ນ້ອງເນາະ ກະຊິເປັນທາງໄປສວນ ກໍຄືອັນນີ້ເລີຍ ໜ້າເຂື່ອນນີ້ເລີຍພີ່ນ້ອງ ເຂື່ອນທີ່ໃຫຍ່ທີ່ສຸດໃນອັນພາກໃຕ້ເລີຍ. ນ້ຳມັນບົກແລ້ວ ປະມານນະ ປະມານເດືອນ 10 ເດືອນ 11 ນ້ຳຂຶ້ນ ນີ້ ເດືອນ 10 ເດືອນ 11 ນ້ຳຂຶ້ນ. ນີ້ຮອດແລ້ວ ບ່ອນຂີ້ລ້າຍພີ່ນ້ອງເອີຍ ນີ້ແຕ່ຂີ້ຫີນ ພຸ້ນ ແຫຼມຄົມກໍຢູ່ນີ້ແຫຼະ. ໂອ້ຍ ຂຶ້ນບໍ່ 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 ຂຶ້ນບໍ່? ໂອ້ຍ ສະບາຍດີເດີ ສະບາຍດີເດີ ສະບາຍດີ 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 ເອີ ສະບາຍດີເດີ. ໂອເຄ ແຕ່ວ່າໄປເຈີກັນຢູ່ລົດອ້າຍຕຽງເລີຍພີ່ນ້ອງເອີຍ. ອ້າວ ຮອດແລ້ວພີ່ນ້ອງເອີຍ ຮອດແລ້ວ ຮອດແລ້ວ ຮອດແລ້ວ. ອ້າຍຕຽງມ້າງເອງເລີຍ ມ້າງເອງ. ເອົາ ໄດ້ບໍ່? ສະບາຍດີເດີ ເອີ ສະບາຍດີ ສະບາຍດີ ສະບາຍດີ. ເອີ ໂພດພິລຶກໂພດໂພແທ້. ບົດມາເລີຍບໍ່? ເອີ ບົດເລີຍແຫຼະ ບໍ່ມີແນວຮອງເນາະ. ໂອ້ ປ່ຽນເລີຍຈັງຫວະ ຂາດເລີຍ. ໃນລົດເຈົ້າມີ ກໍມີອັນນັ້ນບໍ່ ໄມ້ບໍ່? ມາຮອງນີ້ ມາໄມ້ແປ້ນ ໄມ້ສັ້ນໆນະ. ເອີ ໄມ້ແປ້ນກໍໄດ້ ບໍ່ໄດ້ ກໍໄດ້ ໄມ້ແປ້ນບໍ່ມີ ບໍ່ມີໄດ້ໄມ້ແປ້ນ. ຂີ້ຫີນກໍໄດ້ ຊອກໆ ຂີ້ຫີນ ນີ້ໆ ໄອ້ນ້ອງ ໄດ້ປະ? ບໍ່ຕ້ອງໜາ ມັນແຕກນະ ມັນແບບຄ້າຍໆ ມັນແບບແປໆ ແນ່ນະ. ປ້າ ພີ່ນ້ອງເອີຍ ເຮົາກໍຊິງມາແຕ່ພຸ້ນຄືກັນ. ໂດຍ ສະບາຍດີເດີ. ບໍ່ສະບາຍ ບໍ່ສະບາຍ ນີ້ບໍ່ສະບາຍ ເຈີຊິກໜັກຢູ່. ເອີ ພີ່ນ້ອງ ດີແຕ່ມີນີ້ ກະແຈເຮົາມາຄົບຢູ່ ກະແຈອ້າຍ. ນີ້ກໍມັນໄດ້ຢູ່ຂອງມັນ ແຕ່ວ່າອ້າຍໄປປ່ຽນນັອດເດ້ ໄປໃສ່ນັອດໃໝ່ໂລດ ໄປເອົານຳຊ່າງ ມັນນ້ອຍໂພດ. ນັອດ 17 ບໍ່ຈັກ? ແມ່ນ. ໂອ້ ບໍ່ມີເດ້. ຫຶ? ມີຢູ່ບໍ່? ໃນນີ້ກໍມີຢູ່ຕິ 17 ຢູ່ນີ້ກໍມີ 17 ນີ້ ນີ້ 17 ນີ້ໄດ້ຢູ່. ນີ້ ນີ້ ເຮັດຕົວນີ້ ຈະໄດ້ຢູ່ ລອງເບິ່ງດູ ຕົວນັ້ນໄດ້ຢູ່ ລອງເບິ່ງ ລອງເບິ່ງ ຫັນກ່ອນກໍໄດ້ ຫັນປອກໆ ຊື່ແລ້ວກໍປະຊື່ ໄດ້ຊື່ຢູ່ ແຕ່ວ່າມັນຫາກິນມາກ່ອນກໍໄດ້. ໂອ້ ບໍ່ໄດ້ຂຶ້ນນະ. ຂະໜາດອ້າຍຕຽງວ່າໜັກຍັງບໍ່ໄດ້ ເອົາປະຕູນຂຶ້ນແຮງແລ້ວ ໄປນຳກະແຈເລີຍ. ເອີຍ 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 ໂອ້ໂຫ ໂອ້ ນັອດຕົວນີ້ ໂອ້ ກະແຈຈົນບ້ຽວ. ມີແປັບນະ ມີແປັບ. 17 ບ່າວຕູນວ່າ 17. ໜຶ່ງ ສອງ ໄປ ໜຶ່ງ ສອງ ໄປ ໜຶ່ງ ສອງ ໄປ ໜຶ່ງ ສອງ ພໍລະ. ໂອ້ ຕາຍ. ໃຊ່ວ່າຄົບ 17 ບໍ່ແມ່ນ? ໄມ່ຕ້ອງເປັນຫ່ວງ ຊ່າງມາແລ້ວ. ຊ່າງມາ ກະແຈບໍ່ມາ ຊິເປັນຈັ່ງໃດ? ເອົາມາ 17 ໂຕ. 17 ຢູ່ໃສລະ? ບໍ່ມີ. ອັນນີ້ ຖາມນຳຊ່າງເດ້ຫັ້ນ ລາວຖາມວ່າລົດຫຍັງ ລົດອັນນີ້ ລາວວ່າກະແຈນີ້ເລີຍ ລາວຈັດມາເລີຍ. 19 ໂຕນີ້ 17 ຢູ່. 17. 17. ໂອ້. ກະແຈເມື່ອກີ້ກໍປະຢູ່ພຸ້ນ. ກໍຄືກັນນະ. ແຕ່ວ່າໂຕນັ້ນນີ້ຢາກ ໂຕນັ້ນບໍ່ໄດ້ບໍ່? ຢາກອັນນັ້ນແດ່ ບໍ່ຢາກອ່ອນ ອັນນີ້ອ່ອນ. ມັນກໍຄືກັນຫັ້ນແຫຼະ ໂຕບໍ່ມີແປັບ ມັນລົດຄືກັນ. ເອົາ ພີ່ນ້ອງເອີຍ ຮອດນີ້ແລ້ວກໍຊິຈັບຊິເບິ່ງກັນ ພີ່ນ້ອງເອີຍ. ເອົາກະແຈບໍ່ຖືກຊ້ຳ ບໍ່ມີກະແຈ 17 ຈຳເປັນຕ້ອງໄດ້ກັບໄປເອົາອີກ. ບໍ່ມີ ບໍ່ມີກະແຈເລີຍ ລົດອັນນີ້ລົດເຖື່ອນ ບໍ່ມີກະແຈ. ໄປ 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 ກັບໄປເອົາກະແຈຢູ່ບ້ານພຸ້ນ. ໄປ ພີ່ນ້ອງເອີຍ. ສອງຄົນນີ້ ເອົາ ໄປຢຽບ ຂ້ອຍຈັບ ຢ່າມັນຖືກ. ເອົາຕົວນັ້ນອອກກ່ອນ. ພີ່ນ້ອງເອີຍ ກໍຮຽບຮ້ອຍ ແປງລົດແປງລາງກໍຮຽບຮ້ອຍເນາະ. ຮະ ພີ່ນ້ອງເອີຍ ກິນຢູ່ປ່າຢູ່ດົງ. ກິນເຂົ້າເດີພີ່ນ້ອງເດີ. ໄດ້ຫຍັງກິນອ້າຍ? ຫຶ? ໄດ້ຫຍັງກິນ? ຜັດກະເພົາ. ກະເພົາ ຂອງໂປດເພິ່ນ ເພິ່ນວ່າຂອງໂປດ. ແຊບໆ ແຊບ. ຫຼັງຈາກກັນແປງລົດຮຽບຮ້ອຍ ແຕ່ວ່າບຸອີ່ຫຼີ ໄອ້ຕຽງນະ ບໍ່ໄດ້ແພງລົດ ບໍ່ໄດ້ຮັກລົດ ບຸເລີຍ. ຮັກຢູ່. ກະ ກະຮັກ ແຕ່ວ່າກະ ຄັນຊິທຽບກະຮັກອັນອື່ນຫຼາຍກ່ອນ ລັກສະນະ ເຮົາຜູ້ເບິ່ງຫັ້ນນະ. ແມ່ນ. ເຮົາຜູ້ເບິ່ງວ່າ ໂອ້ຍ ໄອ້ຕຽງຮັກອັນອື່ນຫຼາຍກ່ອນລົດອີກ. ທີ່ຈິງກະຮັກ ເນາະ ນ້ອງເອີຍ. ເທົ່າໃດ ເທົ່າໃດກໍໄດ້ ແຕ່ບໍ່ໃຫ້ເກີນ 2 ນາທີ. ເອົາສັ້ນກໍຍາວແລ້ວ. ໂອເຄ ທຸກຄົນເນາະ ກະມາສົ່ງກະແຈໃຫ້ທາງບ່າວຕຽງທອງ ພີ່ນ້ອງເນາະ. ກະແຈທຳອິດກະບໍ່ຖືກ ມັນບໍ່ໄດ້ເນາະ ບລັອກ ເພາະວ່າຂອງບ່າວຕຽງທອງ ນົດມັນນົດແຕ່ງ ແຕ່ດີອັນມັນຖືກຢູ່ ເພາະວ່າກະແຈສີ່ຂາ ທີ່ທາງທີມງານກໍຊ່ວຍກັນເອົາອອກ ທີ່ໄດ້ຮຽບຮ້ອຍ ແລ້ວກໍໃສ່ຮຽບຮ້ອຍແລ້ວ ແຕ່ວ່າຍັງບໍ່ປອດໄພ ທາງອ້າຍນົງເພິ່ນວ່າຍັງບໍ່ໂອເຄ ເພາະວ່າອ້າຍນົງເພິ່ນກໍເປັນຊ່າງ ຊ່າງເກົ່າ ເພິ່ນກໍຮູ້ຢູ່ວ່າລະບົບລົດແນວໃດ ກ່ຽວກັບລົດແນວໃດເນາະ ເພິ່ນກໍວ່າຍັງບໍ່ປອດໄພປານໃດ ຍັງບໍ່ທັນ 100% ມີແຕ່ວ່າຢາກໃຫ້ 100% ກໍໄປຮ້ານ ເພິ່ນວ່າ ໄປເອົາຢູ່ຮ້ານ ໄປເຮັດໃໝ່ເລີຍຢູ່ຮ້ານ ໄປເຮັດແບບໂຕເກົ່າຫັ້ນແຫຼະ ໄປໃຫ້ທາງຮ້ານເພິ່ນເຮັດໃຫ້. ໂອເຄ ສຳລັບຄລິບນີ້ກໍບ່າວຕູນຈະຂໍຈົບຄລິບພຽງເທົ່ານີ້ກ່ອນເນາະ ກໍຂໍຂອບໃຈທາງ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ໂອເຄ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ.